ນ້ອຍເນາະ ມາທ່ຽວບຸນປະເພນີປະຈຳປີ ນັ້ນກໍຄືບຸນບັ້ງໄຟເດືອນຫົກເນາະ. ບັນຍາກາດຈະເປັນແນວໃດ ເຮົາຕິດຕາມກັນເລີຍ. ບັນຍາກາດເຂົາເຈົ້າແຫ່ບັ້ງໄຟເນາະ ເປັນແຕ່ລະທີມ ແຕ່ລະທີມ ທີມແລກ ບໍ່ມີຈັກຄົນບໍ່ນີ້ ໄດ້ຫຼາຍເນາະ ບໍ່ມີຈັກຄົນກໍ ໄປເຂົ້າກອງແມ່ ມັນດັງຫຍັງ? ໄດ້ ກໍເຂົ້າແລ້ວແມ່ ມາຢືນແຫ່ໄປເຫັນ. ວ່າຈະບໍ່ຈື່ ອັນນັ້ນ ເມຍເຈົ້າບໍ່ມາ ກິນໄປໂລດເດ້. ສຸດ ນີ້ເປັນບັນຍາກາດງານວັດເນາະ ຈະມີຮ້ານຂາຍເຄື່ອງ ແລ້ວກໍມີສວນສະໄລເດີ ສະປຣິງ ຂາຍເຄື່ອງທົ່ວໄປເນາະ. ອັນນັ້ນບັນຍາກາດທີ່ຈັດງານເນາະ ມີວົງດົນຕີ ມີບ່ອນຈູດບັ້ງໄຟ. ນີ້ເປັນບັນຍາກາດທີ່ສະໜາມຈູດບັ້ງໄຟເນາະ ເປັນສະໜາມແຂ່ງບັ້ງໄຟ ເຂົາເຈົ້າຈະໄດ້ລວມຕົວກັນຢູ່ຈຸດນີ້. ອັນນີ້ເປັນແຄມຂອງເຈົ້າໜ້າທີ່ຄະນະກຳມະການ ຈະໄດ້ຮັບສະໝັກລົງທະບຽນເນາະ. ໂອ້ ມາອີກຄັນໜຶ່ງແລ້ວເນາະ ໜ່ວຍທີເກົ້າ ດົງພະຍາເຢັນ. ແນວນີ້ກໍມີ. ຍັງມີມາເລື້ອຍໆເນາະ ແຕ່ລະທີມ ແຕ່ລະທີມຍັງສົ່ງເຂົ້າມາປະກວດຢ່າງບໍ່ຂາດເນາະ. ຜູ້ບ່າວຫວຽດກໍມາເຮີ້ຍ ໂອ້ ເຄຍງານເດ້. ອ້າວ ໂທ້ ຜູ້ບ່າວສາຍຍໍ້. ອັນນີ້ເປັນບັນຍາກາດສົດໆນະຄັບ ສຳລັບບັນຍາກາດໂດຍລວມ. ບິ່ງເດີ. ບັນຍາກາດທີ່ເຂົາເຈົ້າມາລົງທະບຽນເນາະ ແຕ່ລະທີມ ແຕ່ລະທີມກໍໄດ້ມາລົງທະບຽນຢູ່ຈຸດນີ້ ຈຸດເຈົ້າໜ້າທີ່ກຳມະການ. ອັນນີ້ເຂົາເຈົ້າກຽມຊິຈູດເນາະ ນີ້ເນາະ. ກະກຽມຊິເອົານ້ຳລົງໃສ່ຕົມເນາະ. ບັ້ງໄຟບັ້ງໃດບໍ່ຂຶ້ນນີ້ຊິຫາກັນລົງຕົມນີ້ເດ້ນີ້ເນາະ. ຖ້າໄດ້ຍິນແລ້ວໃຫ້ເອົາລົງມາເລີຍເນາະ. ບັ້ງໃດບໍ່ຂຶ້ນ ເຂົາເຈົ້າຊິຫາບລົງຕົມເດ້. ເຂົາເຈົ້າກຽມເຮັດບໍ່ນ້ຳເລີຍ ນ້ຳມາໃສ່ເນາະ. ບັ້ງເປີດສາກ ເປັນບັ້ງຂອງເຈົ້າອາວາດວັດ ເປັນບັ້ງຂອງຄູບາວັດເນາະ. ເພິ່ນຈະເປັນການເປີດສາກເອົາລ່ອງເອົາໄຊໃຫ້ ສຳລັບບຸນປະເພນີປີນີ້ເນາະ. ເຈົ້າໜ້າທີ່ເພິ່ນກຳລັງກະກຽມຕິດຕັ້ງ ກຽມຊິຈູດລະ. ຈູດເນາະ ເພາະວ່າເວລາມັນກະບັງຄັບພໍສົມຄວນແລ້ວເນາະ. ມອບໃຫ້ທາງແຂກຜູ້ມີກຽດເນາະ ສະຫຼັບສັບສາຍໃຫ້ທາງບັນດາແຂກປະທານຜູ້ມີກຽດ ຢູ່ກາງສ່ວນທາງ ສອຍ ສອຍ ພີ່ນ້ອງຟັງສອຍ ເມົາມາແລ້ວລືມເນື້ອພີ່ນ້ອງ. ນົກຕະແຕ້ບິນຂ້າມພູບັກຫຼອດ ຜູ້ໃດເປັນເມຍມືຄີບອດ ສະແດງວ່າຫີມັກມ່ວນ. ກຽມຊິມາເອົາ ຈ້າ ເອົາວະ ໃສ່ໆ ພີ່ນ້ອງຟັງ ອັນພິເສດເບຍລັງນີ້ ຄ່າອັນນັ້ນເດີ ບັ້ງໄຟເຊ. ເພິ່ນກໍດຽວຕິດຕໍ່ທາງຄະນະກຳມະການສົດ ບໍ່ວ່າຈະເປັນທາງ ສາບານວ່າບໍ່ແມ່ນມາ ຕົ້ນບົວສົດສາ. ໃນບ້ານເຮືອນຂໍເນາະ ເອົາທາງເຖົ້າແກ່ເຊີເຮັດຫ້ອງສາກ່ອນ. ບໍ່ມີເຫຼັກໄຫຼເລີຍ. ຕາມຄຳຂໍ ລອບລະວົງຂອງເພິ່ນ. ທາງນັ້ນໃຫ້ກຽດໄປຈັບຈອງທາງພັນລະຍາເນາະ ໃຫ້ກຽດໃຫ້ລະວົງສາມັກຄີເຫຼົ່ານີ້ ຕອບສະໜອງໄປກ່ອນລອບນີ້ ລອບໜ້າກໍເປັນທາງ ມັນບໍ່ເຈື່ອນຄືຕະພັກເສວ່າຊັ້ນ. ເສດເດີ ໃຫ້ກຽດຂຶ້ນສູ່ກອງນີ້ກໍແລ້ວກັນເນາະ ທາງພັນລະຍາເພິ່ນໃຫ້ກຽດຂຶ້ນ.